ພົກພາອີເລັກໂທລັກ ແບຣນຄຸນນະພາບຈາກປະເທດສະວີເດັນເນາະ. ມາເບິ່ງໃກ້ໆເລີຍ. ໂຕນີ້ຈະເປັນຂະໜາດ 9 ກິໂລເດີ. ນີ້ ພາຍໃນກໍຈະມີ ເພິ່ນຈະແຖມຂອງແຖມມານຳເດີ. ນີ້ ໂຕນີ້ຈະເປັນຕໍ່ທໍ່ລົມຮ້ອນແຖມມາໃຫ້ນຳ. ນີ້ ແລ້ວກໍຈະມີຄູ່ມືມານຳເດີ. ໂຕນີ້ ປຶບ ມາເບິ່ງຟັງຊັນບັດນີ້. ນີ້ ມາເບິ່ງໃກ້ໆ. ໂຕນີ້ຈະມີທັງເບິດ 12 ຟັງຊັນເດີ. ນີ້ ສາມາດໝູນເລືອກໄດ້ເລີຍວ່າຈະເລືອກໃຊ້ຟັງຊັນໃດເນາະໃນການອົບ. ມາເບິ່ງຝັ່ງນີ້. ຝັ່ງນີ້ຈະມີຕັ້ງຄ່າທາງເທິງກັບທາງລຸ່ມເນາະ. ນີ້ ທາງເທິງກ່ອນ. ທາງເທິງແມ່ນລະດັບຄວາມແຫ້ງ ສາມາດເລືອກປັບໄດ້ສາມລະດັບເດີ. ຈະມີເພື່ອລີດ, ພັບເກັບ ແລ້ວກະແຫ້ງພິເສດເນາະ. ທາງລຸ່ມກໍຈະເປັນຕັ້ງຄ່າເວລາເນາະ ຈະມີຕ່ຳສຸດ 15 ນາທີ ຫາສູງສຸດ 120 ນາທີ ຫຼືວ່າ 2 ຊົ່ວໂມງນັ້ນເອງ. ມາເບິ່ງຝັ່ງນີ້. ຝັ່ງນີ້ກໍຈະເປັນໜ້າຈໍ LED ເນາະ ສະແດງຜົນເນາະ ວ່າເຮົາຕັ້ງຄ່າຈັ່ງໃດແດ່ ມີເລັ່ງອົບອຸນຫະພູມ ແລ້ວກະເປົ່າລົມເນາະ ເຮົາສາມາດຕັ້ງຄ່າໄດ້ເດີ. ໂຕນີ້ກໍຈະເປັນລະບົບເພີ່ມເວລາລົດລອຍຢັບເນາະ. ໂຕນີ້ເວລາໝູນເນາະ ມັນຈະໝູນທວນກັບເນາະ ເຮັດໃຫ້ຜ້ານີ້ບໍ່ຢັບເນາະ ເຮັດໃຫ້ຜ້ານີ້ຄືລີດອອກມາແລ້ວຫັ້ນນະ. ນີ້ ໂຕນີ້ກໍຈະເປັນອຸນຫະພູມບອກ ແລ້ວກະຕັ້ງຄ່າເວລາລ່ວງໜ້າເນາະ. ໂຕນີ້ຈະມີຂະໜາດກວ້າງ 60 ເຊັນເນາະ ແລ້ວກະເລິກ 62 ເຊັນ ແລ້ວກະສູງ 85 ເຊັນເດີ. ຕູ້ອົບຜ້າໂຕນີ້ຢາກຮູ້ບໍ່ລາຄາເທົ່າໃດ? ມື້ນີ້ເຮົາຊິບອກເດີ. ປ່ອຍອອກຖືກໆເລີຍ ລາຄາ 10 ລ້ານ 5 ແສນກີບເທົ່ານັ້ນເດີ. ລູກຄ້າທ່ານໃດສົນໃຈສາມາດຕິດຕໍ່ເຂົ້າມາໄດ້ເດີ ທີ່ເພຈ TP ແອບ້ານເຄື່ອງໃຊ້ໄຟຟ້າເນາະ. ຂອບໃຈ ບາຍບາຍ.